ວັນທີ 4 ທັນວາ 2025 ທີ່ຫ້ອງວ່າການປົກຄອງແຂວງອັດຕະປື ໄດ້ຈັດພິທີເຊັນສັນຍາການຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນ ເພື່ອກໍ່ສ້າງໂຮງຮຽນມັດທະຍົມສົມສຸກ ເມືອງສະໜາມໄຊ ພາຍໃຕ້ໂຄງການເສີມສ້າງຄວາມໝັ້ນຄົງຂອງມະນຸດໃນຂັ້ນຮາກຖານ ໃນມູນຄ່າການຊ່ວຍເຫຼືອທັງໝົດ 97,000 ກວ່າໂດລາສະຫະລັດ. ຮ່ວມລົງນາມເຊັນສັນຍາຄັ້ງນີ້ໂດຍທ່ານ ໂຄອິຊິມິ ຊິໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ພາວັນດີ ສອນທະວີ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສະໜາມໄຊ ໂດຍຊ່ວງໜ້າຄະນະຜູ້ແທນທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ທ່ານ ໂຄອິຊິມິ ຊິໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ແຈ້ງຈຸດປະສົງໃນການມາຊ່ວຍເຫຼືອຄັ້ງນີ້ ແມ່ນເພື່ອສະໜັບສະໜູນກໍ່ສ້າງໂຮງຮຽນມັດທະຍົມສົມສຸກ ເມືອງສະໜາມໄຊ ແຂວງອັດຕະປື ທີ່ເຫັນວ່າຍັງຂາດແຄນໂຄງສ້າງພື້ນຖານດ້ານການສຶກສາ, ລວມທັງການສະໜັບສະໜູນອຸປະກອນການຮຽນການສອນ ຕະຫຼອດຮອດສົ່ງເສີມສະພາບແວດລ້ອມທີ່ປອດໄພ ແລະ ເໝາະສົມສຳລັບນັກຮຽນ. ໂອກາດດັ່ງກ່າວ, ທ່ານ ພົນໂທ ວັນທອງ ກອງມະນີ ເຈົ້າແຂວງອັດຕະປື ໄດ້ສະແດງຄວາມຄິດເຫັນຕໍ່ລັດຖະບານຍີ່ປຸ່ນວ່າ, ໃນໄລຍະຜ່ານມາ, ລັດຖະບານກໍຄືປະຊາຊົນຍີ່ປຸ່ນ ໄດ້ໃຫ້ການຊ່ວຍເຫຼືອພັດທະນາພື້ນຖານໂຄງລ່າງໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍຜ່ານອົງການຮ່ວມມືສາກົນຍີ່ປຸ່ນ ທີ່ມີມູນຄ່າມະຫາສານ. ໃນນັ້ນກໍມີແຂວງອັດຕະປືທີ່ໄດ້ຮັບການຊ່ວຍເຫຼືອກໍ່ສ້າງຫຼາຍໂຄງການ ເປັນຕົ້ນແມ່ນຂົງເຂດການສຶກສາ, ສາທາລະນະສຸກ ແລະ ອື່ນໆ, ເຊິ່ງເປັນການປະກອບສ່ວນເຂົ້າໃນການພັດທະນາພື້ນຖານໂຄງລ່າງໃຫ້ແກ່ແຂວງອັດຕະປື. ມາຮອດປີ 2025 ຍ້ອນເຫັນໄດ້ຄວາມສຳຄັນໃນການພັດທະນາຂົງເຂດວຽກງານການສຶກສາຂອງແຂວງອັດຕະປື ເພື່ອແນໃສ່ຕອບສະໜອງຄວາມຮຽກຮ້ອງຕ້ອງການໃນການພັດທະນາຊັບພະຍາກອນມະນຸດຢູ່ເມືອງສະໜາມໄຊ, ລັດຖະບານຍີ່ປຸ່ນຈຶ່ງໄດ້ສືບຕໍ່ສະໜັບສະໜູນທຶນຊ່ວຍເຫຼືອໃນການກໍ່ສ້າງອາຄານໂຮງຮຽນມັດທະຍົມສົມສຸກ. ການຊ່ວຍເຫຼືອຄັ້ງນີ້ເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງອັດຕະປື. ພາຍຫຼັງໂຄງການດັ່ງກ່າວກໍ່ສ້າງສຳເລັດ, ຈະກາຍເປັນສັນຍາລັກແຫ່ງການຮ່ວມມືອັນດີງາມ ແລະ ເປັນການປະກອບສ່ວນສຳຄັນເຂົ້າໃນການເສີມສ້າງສາຍພົວພັນມິດຕະພາບລະຫວ່າງລາວ ແລະ ຍີ່ປຸ່ນ.